າແຕ່ເກັບກະຕຸກທຸກຄົນເນາະ ກໍຄືເຂົາເອົານ້ຳໄປແລ້ວກໍໄປເກັບເອົາກະຕຸກເນາະ ເພື່ອວ່າຈະໄດ້ເອົາກະຕຸກນີ້ໄປຊື້ເອົານ້ຳ ແລ້ວກໍມາຂາຍຕໍ່ອີກເນາະ. ຕຸກ 13,000 ກີບເນາະ ຕຸກໜຶ່ງ ກະເລີຍວ່າເອົາລົດຈັກໄປເກັບເອົາເນາະ ເພາະລົດໄຖເອົາໄປໄຖນາ ແລ້ວກໍບໍ່ໄດ້ເອົາເຂົ້າມາ ກໍເລີຍໃຊ້ລົດຈັກເປັນຍານພາຫະນະໃນການລາກແກ່. ທາງໜ້າກໍສອງ ທາງຫຼັງສາມ ທາງກາງສາມ. ໄຄຢູ່ ຕຸກເປົ່າທຸກຄົນ ບໍ່ໜັກປານໃດ. ປ່ອຍແລ້ວງົວແມ່. ອັນນີ້ຄືກະຕຸກເນາະ ກໍບໍ່ຫຼາຍດອກ ຫົກ ເຈັດ ແປດ ເກົ້າ 10 ສອງ ສາມ ສີ່ ຫ້າ 16 17 18 19 19 ເນາະ. ແຕ່ກີ້ບ່າວບັງກໍມີຊາເລັ້ງ ພໍດີຊາເລັ້ງມັນຕາຍເນາະ ຫົວສີດມັນຕາຍ ກໍເລີຍບໍ່ໄດ້ເອົາໄປ. ໂອ້ ໂຕນີ້ຄືມາໄຂ່ຄັກແທ້ໂຕນີ້. ໂອ້ ໄຂ່ແລ້ວບໍ່ໂຕນີ້? ໄຂ່ໃສ່ຫຼອດໄຟນີ້ບໍ່? ໄຂ່ໃສ່ບ່ອນສີເຂົ້າ. ຫຼອດໄຟນີ້ກໍຍັງດີຢູ່. ຊາເລັ້ງຕາຍແລ້ວທຸກຄົນເດ້ ເລີຍບໍ່ໄດ້ເອົາໄປເນາະ. ມາສ່ຳນີ້ ດຽວບັງກະຊິໄປໄລ່ງົວຂຶ້ນໄປສົ່ງໄວ້ເນາະ ເພື່ອແມ່ຊິອອກນາແລ້ວບໍ່ມີໃຜຢູ່ນະ. ໄປ ສ່ຳນີ້ແຫຼະ. ສະຫວັດດີ ສະບາຍດີພີ່ໆທຸກຄົນ. ກະມື້ນີ້ກະຄືເກົ່າຫັ້ນແຫຼະ ໄລ່ງົວທຸກຄົນ ໄລ່ງົວອອກຄອກກ່ອນ ແລ້ວກະຊິໄປສົ່ງຢູ່ອັນນັ້ນຄືເກົ່າ ແຕ່ວ່າຊິໄລ່ໄປຢູ່ໄກໆແດ່ ເພາະວ່າຄັນໄລ່ໄປໃກ້ແລ້ວມັນກັບມານະ. ເຫັນບໍ່ ງົວກໍມີແຕ່ໂຕຈ່ອຍໆ ພີ່ນ້ອງເອີຍເນາະ. ກໍຊິປູກໂຊນຫຍ້າກໍໃກ້ໆນີ້ແຫຼະເນາະ. ນີ້ ວ່າຊິຫວ່ານຫຍ້າໃສ່ນຳແດ່ ແຕ່ວ່າແມ່ພັດປູກເຄື່ອງປູກໃສ່ແລ້ວ ກໍເລີຍຕ້ອງໂຈະ ຊິໄດ້ໄປປູກຢູ່ເທິງພຸ້ນອີກຫຍ້ານະ. ຊິໄດ້ໄປຂໍໃນເຂົາມາເນາະ ໃນຫຍ້ານະມາຫວ່ານ ເພາະວ່າແຖວນີ້ແມ່ປູກຕົ້ນໝາກຖົ່ວ ກົກໝາກຖົ່ວ ກົກໝາກສາລີ ແມ່ປູກໃສ່ໝົດແລ້ວນີ້ ໃກ້ກັບຄອກງົວນີ້ແຫຼະ ເຫັນບໍ່? ຖ້າມັນເກີດຂຶ້ນມາບ້າງ ຊິຖ່າຍໃຫ້ເບິ່ງເດີທຸກຄົນເດີ ລໍຕິດຕາມເບິ່ງເນາະ. ບັນຍາກາດຍາມເຊົ້າ ໄປ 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 ອອກຄອກບາດນີ້. ມື້ນີ້ຝົນຊິຕົກ ບໍ່ຮູ້ວ່າງົວນີ້ຊິໄປຮອດໃສແຫຼະ ເພາະວ່າຝົນຊິຕົກແລ້ວມັນກໍຕ້ອງແບບຫາກິນກໍລຳບາກແດ່ ເຂົາກໍໄດ້. ໂຕນີ້ກໍແມ່ປູກອັນຜັກຊຽນໃສ່ໝົດແລ້ວ. ພີ່ໆທຸກຄົນຮູ້ຈັກຢູ່ບໍ່ ຜັກຊຽນນະ? ໃສ່ລະຕົ້ນມັນ ນີ້ໆໆ ຕົ້ນຜັກຊຽນນີ້ ເຫັນບໍ່? ນີ້ ຕົ້ນຜັກຊຽນ ເຫັນບໍ່? ບໍ່ໄດ້ເກັບໄປຄັ້ນສົ້ມ ສົ້ມຜັກຊຽນເດ້ ໜັງສົ້ມຜັກຊຽນກໍມີເດ້. ທຸກຄົນເອີຍ ເບິ່ງວິຖີຊີວິດຊາວບ້ານໄປນຳແດ່ເນາະ. ອັນນີ້ຄືໄລ່ງົວອອກຄອກ. ໂອ້ ງົວໂຕນີ້ກະໃຫຍ່ແລ້ວກໍຍັງກິນນົມແມ່ຢູ່. ໄປຢູ່ ແຕ່ວ່າຕອນມັນມາຫັ້ນ ເຮົາກ່ຽວໃຫ້ມັນກິນ ໃຫ້ມັນອີ່ມໆຫັ້ນນະ ພີ່ໆທຸກຄົນ. ເຮີ້ຍ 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 ເຮີ້ຍ. ພີ້ລະ ເຫັນບໍ່ ໄລ່ມາສົ່ງເນາະ ພີ້ລະ. ໂອ້ ຝົນກໍຊິຕົກ. ບ່າວບາງຊິໄດ້ຖ່າຍຄລິບຮອດໃສເດ້ມື້ນີ້ ເບິ່ງແດ່ ຄຶ້ມມາແລ້ວພີ່ໆ. ເຮີ້ຍ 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 ໄປ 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 ເຮີ້ຍ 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 ໂອ້ ລົງຫຼຸບພຸ້ນ ໄປ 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 ເຮີ້ຍ ເຮີ້ຍ ໄປຫາກິນຢູ່ພຸ້ນ. ຕອນແລງແລ້ວກັບມາ ໄປ ເຮີ້ຍ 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 ເຮີ້ຍ. ໄປ ບ່າວບາງກໍມາສົ່ງເຂົາໄວ້ຊ່ຳນີ້. ຢູ່ແຖວນີ້ມັນກໍບໍ່ໄດ້ມີຫຍ້ານະທຸກຄົນ ເຫັນບໍ່ ຄືແບບນີ້ແຫຼະນີ້. ກະແຖວນີ້ຂຶ້ນໄປນີ້ກໍຈະເປັນເຮືອນຄົນ ເປັນເຮືອນຄົນໝົດເລີຍ ຂຶ້ນໄປຂ້າງໜ້າ. ທາງທີ່ເຮົາມາກໍ ແຖວນີ້ມັນຈະເປັນແບບໝາກຫີນເດີພີ່ໆທຸກຄົນ ເປັນໝາກຫີນເນາະ ກະແບບວ່າເຂົາໃຊ້ຊີວິດຈັ່ງໃດຢູ່ທາງນີ້ຫັ້ນນະ ກໍຄືແບບຊີ້ເລີຍ. ຍາມເຊົ້ານີ້ເຂົາຈະໄປຫາກິນຕັ້ງແຕ່ຕອນ 5 ໂມງເຊົ້າ 5 ໂມງເຊົ້າ ຍັງມືດໆເລີຍທຸກຄົນ ໄປຫາເລາະຫາຢູ່ຫາກິນ ແລ້ວກະຕອນຊ່ຳນີ້ນີ້ປະມານ 6 ໂມງ 7 ໂມງນີ້ເຂົາມາກິນເຂົ້າເຊົ້າ ມາກິນເຂົ້າເຊົ້າປຸບເຂົາກໍໄປອີກເນາະ ໄປຫາກິນຕອນເພນອີກ ຫາກິນຕອນເພນປຸບ ກະວ່າ 11 ໂມງຫາ 12 ໂມງເຂົາກໍກັບມາ. ຫຼັງຈາກທີ່ກິນເຂົ້າກິນນ້ຳແລ້ວ ບ່າຍ 1 ບ່າຍ 1 ຫາ 4 5 ໂມງເຂົາກໍກັບມາອີກ. ແຕ່ລະວັນກໍຈະເຮັດແບບນັ້ນຕະຫຼອດທຸກຄົນ. ຖາມວ່າເຂົາຂີ້ຄ້ານບໍ່ ມັນກະ ຄົນທີ່ດຸຫາຢູ່ຫາກິນ ບາງທີເຂົາໄປຫາມາ ມັນພໍກິນແດ່ ແບ່ງຂາຍແດ່ ເຂົາກໍແບ່ງຂາຍ ພໍໄດ້ເອົາເງິນມາໃຊ້ບ້ານການເມືອງ ຊື້ໝາກເຜັດ ຊື້ແປ້ງນົວນະ ຄອບຄົວແຖວບ້ານບ່າວບາງເນາະ ບໍ່ວ່າຈະເປັນຄອບຄົວບ່າວບາງຄືກັນ ພໍ່ແມ່ພີ່ນ້ອງ ຄືກັນໝົດເລີຍ. ເພາະວ່າໜຶ່ງມາ ເຂົາໄປໃສບໍ່ໄດ້ ກໍຄືເຂົາບໍ່ມີຄົນຢູ່ບ້ານ ຢູ່ບ້ານບາງທີຢູ່ແຕ່ພໍ່ກັບແມ່ເນາະ ບາງທີບ້ານຫຼັງໜຶ່ງກໍມີຄົນແຄ່ຄົນໜຶ່ງເນາະ ເຂົາກໍເລີຍຢູ່ ແລ້ວກໍມີງົວມີຄວາຍ ບາງຄົນເຂົາມີງົວຄວາຍຫຼາຍ ກໍພໍ່ແມ່ໃຫ້ຢູ່ແບບລ້ຽງງົວລ້ຽງຄວາຍແບບຊີ້ນະ. ບາງທີກະມັນຊິວ່າແນວໃດ ຮອດຍາມເຮັດໄຮ່ເຮັດນາໄປຊີ້ແຮງເຕັກ ບໍ່ມີຄົນເຮັດໄຮ່ເຮັດນາ ກໍຕ້ອງກັບມາ ຄົນທີ່ໄປເຮັດງານຢູ່ທາງອື່ນເນາະ ຢູ່ໄທ ບາງທີເຂົາໄປເຮັດງານຢູ່ໄທ ບາງທີຄືເຂົາເນາະ. ທຸກຄົນ ນີ້ກໍກັບມາແລ້ວ ກັບມາຮອດວັດຄືເກົ່າທຸກຄົນເອີຍ. ອັນນີ້ເປັນທາງຂອງເຮົາທີ່ຈະໄລ່ງົວໄປເນາະ ຕ້ອງຜ່ານວັດ. ບາງຄົນນະ ລູກເຕົ້າເຂົາໄປເຮັດງານຢູ່ໄທ ເຂົາໄປນັ້ນກະ ບາງຄົນເຂົາກໍຝາກເງິນມາ ບາງຄົນເຂົາກໍ ຄັນມັນຍາກອີ່ຫຼີເນາະ ເຂົາກໍມາເຮັດນາແລ້ວ ເຂົາກໍກັບໄປໃໝ່ນະທຸກຄົນ. ກະບ່າວບາງກະວ່າລະ ຄັນຊິໄປກະປະແມ່ຢູ່ ສ່ຳຢູ່ຜູ້ດຽວຄືວ່າເນາະ ກະໃນໃຈຫັ້ນຢາກໄປຫັ້ນແຫຼະ ຢາກໄປຫາເງິນໄດ້ ພໍໄດ້ມາຕັ້ງຕົນຕັ້ງໂຕ ຫຼືວ່າແບບພໍໄດ້ມີເງິນເປັນກ້ອນຂອງຕົວເອງແດ່ ພໍ່ແມ່ທຸກຄົນເດ້. ບາງຄົນກໍຊິວ່າ ເອີ ເງິນພໍ່ເງິນແມ່ ຂອງພໍ່ຂອງແມ່ກໍຄືຂອງລູກ. ບາງທີລູກຫຼາຍຄົນເດ້ສະ ພໍ່ແມ່ເຮັດໃດຊິປັນໃຫ້ໄດ້ເນາະ. ອັນນີ້ໃນຄວາມຄິດຂອງບ່າວບາງເນາະ ກໍຄືບໍ່ຢາກວົນພໍ່ແມ່ຫັ້ນແຫຼະ ທີ່ຢູ່ຄູ່ມື້ນີ້ກະອີ່ຕົນລາວເນາະ ເຮັດນັ້ນເຮັດນີ້ກະ ລາວກໍເຖົ້າແກ່ມາແລ້ວ ກໍຢາກໃຫ້ສຸກສະບາຍຫັ້ນແຫຼະ ແຕ່ວ່າບ່າວຫວ່າງກໍບໍ່ສາມາດໃຫ້ເພິ່ນສະບາຍໄດ້ ຄືຖ້າບໍ່ມີເງິນຈຸນເຈືອຄອບຄົວກໍຢູ່ຍາກທຸກຄົນ. ຖ້າມີເງິນຈຸນເຈືອຄອບຄົວກໍໃຫ້ແມ່ຊື້ກິນຂອງແຊບໆ ກະເພິ່ນກະຊິຕຸ້ຍຊິຜີຂຶ້ນຫັ້ນນະ. ອັນນີ້ກະອົດມື້ກິນມື້ຄືວ່າຫັ້ນແຫຼະ ຈັກຊິຫາກິນຈັ່ງໃດ ຈັກຊິຢູ່ຈັ່ງໃດ ຫາກິນກະພໍແຕ່ໄປວັນໆ ຂາຍເຄື່ອງກະບໍ່ພໍໄດ້ເນາະ ວັນລະ 100 200 ກະຖືວ່າແບບສຸດໆແລ້ວສ່ຳນະ. ຖ້າເຮົາໄປໄທກໍຄືວ່າແຫຼະ ວັນລະ 400 300 400 ກໍຖືວ່າຢູ່ໄດ້ຢູ່ເນາະ ພໍໄດ້ເກັບຢູ່ ເກັບວັນລະ 20 ບາດກໍຍັງດີຢູ່ທຸກຄົນນະ. ບາງຄົນເຂົາຫາເງິນຫາຄຳເກັ່ງກໍຢູ່ຕາມບ້ານເນາະ ເຮົາຫາເງິນບໍ່ເກັ່ງກໍຄືວ່າຫັ້ນແຫຼະ. ຈັ່ງໃດກະ ບ່າວຫວ່າງຂອບພະຄຸນເບິດທຸກຄົນເດີພີ່ນ້ອງທີ່ມາຕິດຕາມ. ມື້ນີ້ກໍໄປອັນນັ້ນແດ່ ໄປເກັບກະຕຸກແດ່ ບໍ່ຮູ້ວ່າວັນໃດລະຊິໄດ້ໄປເອົານ້ຳກໍໄດ້ ລົດໄຖກໍຢູ່ກັນໜ້າພຸ້ນ. ກໍມີແຕ່ລໍຕິດຕາມເບິ່ງຕອນຕໍ່ໄປເນາະ. ຫວ່າງຂອບພະຄຸນເບິດທຸກຄົນທີ່ເຂົ້າມາເປັນແຮງກຳລັງໃຈໃຫ້ບ່າວຫວ່າງເຮັດຄລິບເຮັດວິດີໂອອອກມາເນາະທຸກຄົນເນາະ. ໄປ ກັບກ່ອນ ກັບເນາະ. ນີ້ປະມານນີ້ເລີຍນະຮະ. ໂຕ ຄືຝົນຊິຕົກ ຟ້າດັງຮື. ໂອ້ຍ ດອກອັນນະ ດອກໝາກອັນ ໝາກອີ່ຫຍັງ ໝາກອິນທີ. ໄປ.